ແລ້ວເຂົາມາກໍ່ກວນເຈົ້າຈັກໂມງຊະ? 6 ໂມງ 7 ໂມງ 7 ໂມງເຂົາມາ. 7 ໂມງແລງ ຕອນທີ່ເຈົ້າໂທຫາເອື້ອຍຫັ້ນ. ແລ້ວມາເຂົາເຂົ້າມາຕະຫຼາດອີ່ຫຍັງບໍ່? ມາເຮືອນມາຫຍັງ? ເຂົາຂີ່ລົດໄກໄປໄກມານີ້. ໂອ້ ເຂົາຂີ່ໃນຫົນທາງພຸ້ນ. ເຈົ້າບໍ່ໄດ້ຊອກເບິ່ງບໍ່ວ່າອັນແມ່ນໃຜຂີ່ລົດກວນໄປກວນມານີ້? ບໍ່ໄດ້ຊອກ. ມື້ວານນີ້ໝູ່ມາເຝົ້າເຮົາເຕັມເລີຍວານນີ້. ໂອ້ ໝູ່ເຈົ້າບໍ່ລະ? ເຈົ້າມາຢອກມາແຊວບໍ່ຈັກ? ບໍ່ ຂີ້ມ້າແທ້ເລີຍ. ຂີ້ມ້າ ເອົາອີກແລ້ວ. ໂອ້ ຢ້ານໂຕນີ້. ມື້ນີ້ຫະ ມື້ວານນີ້ເຮົາຢ້ານແຮງ ບໍ່ໄດ້ອາບນ້ຳນອນເລີຍ. ປາດ ສັກແຮງເລີຍ ຕິດໜີ້ ຄັນບໍ່ໄດ້ອາບນ້ຳນອນເລີຍ. ຢ້ານ ຢ້ານແຮງ ຂະໜາດໄປສົ່ງເຄ້ກໃຫ້ໄອ້ນິວຍັງຂາສັ່ນເລີຍ. ໄປສົ່ງ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີເນາະ. ມື້ນີ້ກະມາຫາທາງນ້ອງໃບເຕີຍຄືເກົ່າເດີພໍ່ແມ່ພີ່ນ້ອງເນາະ. ເນາະ ກະຄືວ່າແຫຼະພີ່ນ້ອງເອີຍ ທາງສາວນວນກະໄດ້ແຕ່ມາຖ່າຍທຳ ຫຼືວ່າອັບເດດໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງເນາະ. ແຕ່ຫຼາຍຜູ້ຫຼາຍຄົນກະຄືເວົ້າຫັ້ນລະເນາະພີ່ນ້ອງເນາະ ເພິ່ນກະອອກຄວາມຄິດເຫັນ ຢາກໃຫ້ຕໍ່ເຕີມທາງບ້ານໃຫ້ນ້ອງ ແລະກະຢາກໃຫ້ມີຫ້ອງນ້ຳເນາະສ່ວນຕົວ ແລະກະຄ່ຳໆກາງຄືນຫັ້ນລະເນາະ. ເພາະວ່ານ້ອງເພິ່ນກະຢູ່ຄົນດຽວພີ່ນ້ອງເອີຍເນາະ. ທາງ FC ເບິດສູ່ຜູ້ສູ່ຄົນກະຄືເວົ້າຫັ້ນລະ ເພິ່ນແນະນຳມາ ກະເພາະເປັນຫ່ວງທາງນ້ອງໃບເຕີຍເພິ່ນເນາະພີ່ນ້ອງເນາະ. ທາງສາວນວນກະເຂົ້າໃຈພີ່ນ້ອງເອີຍ ກະຈັກຊິເຮັດຈັ່ງໃດເນາະພີ່ນ້ອງເນາະ ຈັ່ງຊິຊ່ວຍນ້ອງເພິ່ນໄດ້ພີ່ນ້ອງເອີຍ. ຈັ່ງໃດກ່ອນອື່ນກະຄືເວົ້າຫັ້ນລະ ມີແຕ່ຝາກພໍ່ແມ່ພີ່ນ້ອງ FC ກົດໄລກົດແຊໄປເລື້ອຍໆເນາະພີ່ນ້ອງເນາະ ຕ່າງຊ່ອຍນ້ອງເພິ່ນເນາະພີ່ນ້ອງເນາະ. ກະຄືວ່າທາງເຮົາກະຄືເວົ້າຫັ້ນແຫຼະ ຖ້າບໍ່ມີຜູ້ຫຼັກຜູ້ໃຫຍ່ໃຫ້ທາງເຮົາເປັນສະພານບຸນ ກະທາງເຮົາກະບໍ່ມີຫຍັງເກີດຂຶ້ນເນາະພີ່ນ້ອງເນາະ. ເພາະວ່າໂຕລຳພັງເຮົາເອງກະຄືເວົ້າຫັ້ນລະ ທາງສາວນວນກະເວົ້າເລື້ອຍຢູ່ເນາະ ກະພໍໄດ້ແຕ່ກິນ ພໍໄດ້ແຕ່ລ້ຽງທ້ອງລ້ຽງປາກພີ່ນ້ອງເອີຍເນາະ. ກະບໍ່ໄດ້ເປັນເກັບເປັນກ້ອນເປັນໜ່ວຍເນາະ ເວົ້າເລື່ອງເງິນເລື່ອງຄຳກະພີ່ນ້ອງເອີຍ. ຈັ່ງໃດກະວອນທາງຜູ້ຫຼັກຜູ້ໃຫຍ່ຫັ້ນລະເນາະ ຜູ້ໃຈບຸນ ຫຼືວ່າຢາກຊ່ວຍທາງນ້ອງເພິ່ນເນາະ ກະຕິດຕໍ່ພົວພັນທາງເຮົາໄດ້ເນາະ ຍິນດີເປັນສະພານບຸນໃຫ້ທຸກໆທ່ານພີ່ນ້ອງເອີຍ. ໂດຍ ຈັ່ງໃດເນາະ ເຂົ້າໄປຫາທາງນ້ອງເພິ່ນເລີຍພີ່ນ້ອງເອີຍ. ມື້ນີ້ກະຄືຊິບໍ່ໄປໃສດອກ ທາງນ້ອງເພິ່ນກະຊິຢູ່ເຮືອນນີ້ລະ. ຈັ່ງໃດກະໄປເບິ່ງໄປຊົມນຳກັນເນາະ. ໂດຍ ພີ່ນ້ອງເນາະ ກະຈັ່ງໃດເພິ່ນເວົ້າກັນແອມໆຢູ່ ມາກັບສາວມົກມື້ນີ້. ເປັນຈັ່ງໃດລູກ ຄືວ່າໂທຫາແມ່ ແຕ່ວ່າອັນນັ້ນເອື້ອຍກະຕົກໃຈໄດ້ເອື້ອຍກະ ວ່ານີ້ຈັກໃຜລະມາຂີ່ລົດໄກໄປໄກມາ. ສະບາຍດີອີ່ຫຼະ. ສະບາຍດີ. ເອົາ ນັ່ງລົງ ນັ່ງຄືເກົ່າບໍ່? ບ່ອນເກົ່າບ່ອນເດີມເຮົາ ບໍ່ມີບ່ອນນັ່ງໄດ້ຊະ ເຮັດແນວໃດຊະ? ໂອ້ ຂ້ອຍຢ້ານແຕ່ອັນນີ້ ນັ່ງເຍາະໆນີ້ແຫຼະ ນັ່ງຫຼາຍກະຢ້ານນີ້ແຫຼະ. ເອົາ ຊອດເດີນະເດີ. ເອົາໂລດນະ ປັງຊ່າງໂລດນະ. ເຈເກົ່າເຈເດີມ ເຮົາຄືເກົ່າຄືເດີມ. ແຕ່ງໂຕງາມແທ້ ຊິໄປໃສມື້ນີ້ຮະ? ໄປໃສ? ບໍ່ໄດ້ໄປໃສ ແຕ່ງໂຕໄວ້ເນາະ ຄົນງາມພີ່ນ້ອງເອີຍ. ກິນລະເຂົ້ານີ້ລະ? ມັນບໍ່ຢາກ. ບໍ່ຢາກ. ເອົາອີກແລ້ວ ເວົ້າເລື່ອງເຂົ້ານີ້. ກິນເຂົ້າຢູ່ບໍ່? ມີແຕ່ວ່າບໍ່ຢາກ. ກິນ ກິນຢູ່. ເບິ່ງ ດຽວເອື້ອຍຊິຖາມກ່ອນ ເປັນແນວໃດມື້ວານນີ້ ຄືຈັ່ງວ່າໂທຫາເອື້ອຍວ່າແຊັດຢ້ານ ເອື້ອຍກະຕົກໃຈແລ້ວມື້ວານນີ້ເນາະ ຟັງລະຫັດຢູ່ ນ້ອງໃບເຕີຍຊິໂທມາອີກບໍ່? ຈັກໂມງເດ? ຕອນແລງເນາະ. ເດິກຄືນເຮົານອນ ເຮົາຢ້ານ. 1 ໂມງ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 ປາຍເຮົານອນຄືນ. ແລ້ວເຂົາມາກໍ່ກວນເຈົ້າຈັກໂມງຊະ? 6 ໂມງ 7 ໂມງ 7 ໂມງເຂົາມາ. 7 ໂມງແລງ ຕອນທີ່ເຈົ້າໂທຫາເອື້ອຍຫັ້ນ. ແລ້ວມາເຂົາເຂົ້າມາຕະຫຼາດອີ່ຫຍັງບໍ່? ມາເຮືອນມາຫຍັງ? ເຂົາຂີ່ລົດໄກໄປໄກມານີ້. ໂອ້ ເຂົາຂີ່ໃນຫົນທາງພຸ້ນ. ເຈົ້າບໍ່ໄດ້ຊອກເບິ່ງບໍ່ວ່າອັນແມ່ນໃຜຂີ່ລົດກວນໄປກວນມານີ້? ບໍ່ໄດ້ຊອກ. ມື້ວານນີ້ໝູ່ມາເຝົ້າເຮົາເຕັມເລີຍວານນີ້. ໂອ້ ໝູ່ເຈົ້າບໍ່ລະ? ບໍ່ໄດ້ເອົາໝູ່ມານອນນຳບໍ່? ເຂົາບໍ່ກ້າ ເຂົາຢາກນອນນຳເຮົາຢູ່ ເຂົາບໍ່ກ້າ. ໂອ້ ຕັ້ງເທົ່າໃດຄົນພຸ້ນຢາກມານອນນຳ ເຂົາບໍ່ກ້ານອນ. ເປັນຫຍັງເຂົາຢ້ານ? ເອົາ ຊ່າງວ່າ. ກໍຄືເວົ້າຫັ້ນແຫຼະ ຢ້ານຖືກແບບຜູ້ບໍ່ຫວັງດີຂຶ້ນມາເນາະ. ແມ່ນ ບໍ່ມີໃຜແພ້ເລີຍນະ ມີແຕ່ເດັກນ້ອຍ ຜູ້ຍິງເນາະ. ເອີ ມີແຕ່ຜູ້ຍິງແລ້ວກໍເດັກນ້ອຍ ພີ່ນ້ອງເອີຍ. ຜູ້ຊາຍນະໃຫຍ່ເຕີບບໍ່? ໃຫຍ່ເຕີບ. ຄົນໃນບ້ານບໍ່ອີ່ລະ? ແມ່ນ. ປະມານຈັກປີ? ບໍ່ຮູ້ ບໍ່ຮູ້ອີກແລ້ວ. ຈື່ໜ້າຢູ່ບໍ່? ບໍ່ຈື່. ຫຼືວ່າອັນ ມື້ວານນີ້ເຮົາບໍ່ໄດ້ອອກ ອັນນັ້ນ ແຕ່ເຮືອນມີໝູ່ເຮົາເວົ້າວ່າເຂົາມາຢອກໄປເລີຍ. ກໍມາຢອກມາແຊວນະ ໂດຍເນາະ. ແຕ່ວ່າມາຢອກມາແຊວບໍ່ຈັກ. ບໍ່ ຂີ້ມ້າແທ້ໆເລີຍ. ຂີ້ມ້າ ເອົາອີກແລ້ວ. ໂອ້ ຢ້ານໂຕນີ້ແຫຼະພີ່ນ້ອງ ເບິ່ງແດ່ເຮືອນກະ ເຮືອນກໍບໍ່ດີຄືເວົ້າຫັ້ນແຫຼະເນາະ. ຫ້ອງນ້ຳຫ້ອງໃນກໍບໍ່ມີພີ່ນ້ອງເນາະ ຊິມາຍາກໂຕນີ້ແລ້ວ. ແຕ່ລະມື້ຫັ້ນເຈົ້າຕ້ອງໄດ້ໄປເຂົ້າຫ້ອງນ້ຳຢູ່ເຮືອນໝູ່ເຈົ້າບໍ່ອີ່ລະ? ແມ່ນບໍ່? ໂອ້ ເຮົາກໍໄດ້ຫ້ອງນ້ຳລາວຈັກຫ້ອງໜ້ອຍໜຶ່ງກໍໂອເຄແລ້ວເນາະ ພໍໄດ້ລາວຢູ່ຜູ້ດຽວ ໃຊ້ສ່ວນໂຕລາວຫັ້ນນະພີ່ນ້ອງເອີຍ. ກໍບໍ່ເຖິງຂັ້ນວ່າເຮັດໃຫຍ່ເນາະ ແຕ່ວ່າແບບອັນນີ້ກໍຄືຊິໄຄຢູ່ ເຂົາເຈົ້າບໍ່ໄດ້ທ່ຽວໄປທ່ຽວມາເນາະ. ອາບນ້ຳອາບໃນຕອນເຊົ້າຕອນແລງບໍ່ອີ່ລະອາບນ້ຳ? ຕອນແລງ ມື້ນີ້ຫະ ມື້ວານນີ້ເຮົາຢ້ານແຮງ ບໍ່ໄດ້ອາບນ້ຳນອນເລີຍ. ປາດ ສັກແຫ້ງເລີຍ ຕິດໜີ້ ຄັນບໍ່ໄດ້ອາບນ້ຳນອນເລີຍ. ຢ້ານ ຢ້ານແຮງ ຂະໜາດໄປສົ່ງເຄ້ກໃຫ້ອ້າຍນິວຍັງຂາສັ່ນເລີຍ. ໄປສົ່ງເຄ້ກໃຫ້ລາວຈັກໂມງວານນີ້? 7 ໂມງ 8 ໂມງ. ເຈົ້າໄປກັບໃຜລະ? ຄົນດຽວຍ່າງໄປ. ປ້າ ລາວມາຄ່ຳຄືນນີ້ ລາວຄາວຽກ. ເຈົ້າກໍຈັກເຮືອນເພິ່ນບໍ່? ເອີ ລາວມາຮັບເອົານີ້ໜ້າປ້ຳນ້ຳມັນ. ເອີ. ເຈົ້ານະໄປສົ່ງເຄ້ກລາວຢູ່ນີ້ ໄປຜູ້ດຽວອີກ. ໂອ້ ຢ້ານແຮງເຄ້ກຈົນໝຸ່ນ. ປ້າ ສັ່ນບໍ່? ບໍ່ ອັນນັ້ນ ມັນ ອັນນັ້ນເຄື່ອງປະດັບປະດາມັນອອກຊື່ໆ. ເຄື່ອງປະດັບປະດາ ເຄື່ອງຕົບແຕ່ງໜ້າເຄ້ກບໍ່? ເອີ ເຄື່ອງປະດັບປະດາ. ບໍ່ ອັນທາງລາວໄປກໍມັນສູ້ລົບເດ້ ເພາະວ່າທາງມັນເປື້ອນເດ້ເນາະ. ຫຼືວ່າອັນແຕ່ຂ້າເຈົ້າມາຢູ່ເຮືອນຫຼັງນີ້ນີ້ ຖືວ່າບໍ່ໄດ້ຮູ້ຈັກກັບຜູ້ຊາຍຜູ້ໃດບໍ່? ໂອ້. ຮູ້ແຕ່ໝູ່ເຮົາ. ມີຮູ້ແຕ່ແມ່ຍິງຄືກັນ. ບໍ່ໄດ້ມີໝູ່ຜູ້ຊາຍບໍ່ອີ່ລະ? ບໍ່ມີເນາະ. ມີ. ມີຢູ່ແມ່ນບໍ່? ແຕ່ເຮົາເລືອກແຕ່ຄົນຜູ້ດີ ໃຜບໍ່ດີແລ້ວເຮົາບໍ່ອັນນັ້ນ. ໂດຍ ເອີ ກະຄືເວົ້າຫັ້ນແຫຼະເນາະ ກະຄົບໝູ່ນີ້ກະສຳຄັນເນາະ ສາວນວນ. ແມ່ນ. ຖືວ່າໝູ່ໄປບໍ່ດີ ເຈົ້າໄປເຂົ້າອັນນີ້ຫຍັງ ຖ້ຳເສືອ ເຈົ້າຕ້ອງເປັນເສືອເນາະ. ໂອ້ ເອີ ເຂົ້າຖ້ຳຫຍັງກໍເປັນອັນນັ້ນແຫຼະ. ເອີ ຄົບໝູ່ດີກໍມີສີແກ່ໂຕອີ່ຫຼາຍ ເພິ່ນເວົ້າຫັ້ນແຫຼະເນາະ ພີ່ນ້ອງເອີຍ. ເມື່ອຄືນນີ້ເຂົາຊວນເຮົາໄປຫຼິ້ນ ແຕ່ເຮົາບໍ່ກ້າ. ໄປຫຼິ້ນໃສ? ນີ້ໃກ້ໆນີ້ແຫຼະ. ເອີ ເຮືອນໝູ່ນີ້. ກະພະຍາຍາມຫັ້ນແຫຼະຫຼາຍເນາະ ກາງຄ່ຳກາງຄືນກະຄືໃຈເອື້ອຍນີ້ກໍບໍ່ຢາກໃຫ້ໄປປານໃດ ເພາະວ່າໜຶ່ງມາເຈົ້າກໍເປັນຜູ້ຍ່າຜູ້ຍິງ ຍັງໜຸ່ມຍັງນ້ອຍເນາະ ບາງເທື່ອໄປພັດເວົ້າບໍ່ໄດ້ແລ້ວ ຄູ່ເຂົາຈອກເຂົາກໍຊອມຢູ່ໄດ້ຫຼາຍ. ແມ່ນ. ສອງມື້ແລ້ວນອນບໍ່ອີ່ມ. ນອນບໍ່ອີ່ມ. ນອນບໍ່ອີ່ມສອງມື້. ນີ້ນະ ພະຍາຍາມ ຖ້າບໍ່ມີຫຍັງກໍ່ກວນນະ ກໍນອນແຕ່ຫົວແລງເດີ 7 8 ໂມງແລງ ກະ ຫຼືວ່າ 8 ຫຼື 9 ນີ້ກະສົມມາພາຄວນຢູ່ເນາະ. ແມ່ນ. ຊິນອນຍາມໃດ ໃຜກະແຊັດມາແຊັດມາຢູ່ ເຮົາວ່າ. ໂຢ ເຈົ້າມີເພື່ອນຫຼາຍ ແຫຼະ ຄວງແຮງອີ່ຫຼີ ເຮົາຢາກບລັອກຖິ້ມເດ້ເຮົາ. ເປັນແນວໃດ? ຄວງຊິບຫາຍ. ເປັນແນວໃດຄືວ່າຄວງຊິບຫາຍແທ້? ມັນໃນຄລິບບໍ່ຢາກເວົ້າ. ສະແດງວ່າຄວງອີ່ຫຼີຊະພີ່ນ້ອງເອີຍເນາະ. ແບບເວົ້າຈາລາມົກບໍ່? ແບບໂທມາຫັ້ນ ບໍ່ຢາກເວົ້ານະຕອນນີ້ນະ. ບໍ່ເວົ້າກໍບລັອກຖິ້ມລະເອີຍ ຖ້າມັນແບບວ່າມັນບໍ່ດີເນາະ. ຄົນລາວນີ້ບໍ່? ຄົນໄທ. ໂອ້. ໜ້າຕາຈົບເຈືອ ເຮັດນິໄສແບບຊົ່ວໆ. ເອີ ອັນນີ້ຄືບໍ່ໄດ້ເວົ້າເບິດທຸກຄົນເດ້ພີ່ນ້ອງເອີຍເນາະ. ແມ່ນ. ອັນເວົ້າໂຕທີ່ອັນ ຄົນຜູ້ເພິ່ນໂທມາ. ແມ່ນ. ເພິ່ນໂທມາເປີດກ້ອງແມ່ນບໍ່? ເຂົາວ່າຊິແຄປໄປໃຫ້ພວກແມ່ພວກເອື້ອຍເບິ່ງນີ້ແຫຼະ. ອັນນັ້ນ. ວ້າຍ ເຈີຂອງດີຊະແລ້ວ ສາວມຸກ ທາງຈຸງຫາສາວມຸກ. ເຂົາຄືບໍ່ໂທຖືກຈັງຫວະ ໄອ້ນິວຢູ່ວ່າເຮົາວ່າ. ຄືຈັກວ່ານັ້ນໄປຈັກ ໂທມາແລ້ວໂຊຂອງໃຫ້ເບິ່ງໄປຈັກ ຂ້ອຍຢ້ານຢູ່ເບິ່ງ. ແມ່ນບໍ່? ຫັ້ນເດ. ໂອ້ ຖືວ່າໂລກຈິດຊະນະ. ເຮົາດ່າຂັບຖີບ. ກໍບອກແດ່ລະ. ເຮົາວ່າພໍ່ແມ່ບໍ່ສັ່ງສອນບໍ່ເຮັດແບບນີ້ຫະ. ກ ກະຢ່າລະ ຄັນຄືໄປເວົ້າກັບຄົນໝູ່ນີ້ ເຂົາເອີ້ນແນວໃດ ເຂົາບໍ່ມີຄວາມຮູ້ສຶກດອກ ເຖິງເຮົາດ່າໄປກະມີແຕ່ວ່າເຂົາມາບໍ່ໄດ້ ເຮົາກະບລັອກເລີຍ ລົບຖິ້ມ. ເຮົາບໍ່ຮູ້ຈັກເພິ່ນ. ແມ່ນ. ຄືວ່ານ້ອງນີ້ກະບໍ່ຮູ້ຈັກເພິ່ນ ເພິ່ນໂທມາກະຮັບແມ່ນບໍ່? ເຮົາຄິດວ່າຊິໂທມາດີ ໂທມາຊົ່ວ ໂອ້ຍ ກົດວາງເລີຍ. ກົດວາງເລີຍ. ແລ້ວກະແຊັດດ່າໄປ ກະຄິດວ່ານ້ອງເພິ່ນອອກຄລິບອອກຫຍັງ ກະຄິດວ່າ FC ໂທມາຫາ ໂທມາຫຼິ້ນເນາະ ກະຄິດວ່າມີຄວາມຫວັງດີຫັ້ນນະ ພີ່ນ້ອງເນາະ ແຕ່ພໍໂທມາແລ້ວພັດມັນບໍ່ແມ່ນ ພີ່ນ້ອງເອີຍ. ໂທມາຕ້ອງໄດ້ສາຍ ເຮົາບໍ່ຮັບເຂົາ. ມີແຕ່ເຈົ້າບລັອກອັນນັ້ນ. ບລັອກຖິ້ມລະ ບລັອກເປັນຢູ່ລະວ່າ. ເປັນ. ຈັດໄປ ຢ່າໃຫ້ເສຍເວລາ. ໂອ້ຍ ເຕີຍເອີຍເນາະ ຜູ້ໃດຄືມາກໍ່ກວນດຸດັນແທ້ເຈົ້ານີ້ ຮະ? ອັນນັ້ນແລ້ວກໍເຮົາຈະຊິໃຫ້ເບິ່ງວ່າເຟສໃຜ. ຫຼັງໄມເນາະ. ໄດ້ເບິ່ງຫຼັງໄມເອົາ. ໂອ້ຍ ພີ່ນ້ອງເນາະ ແຊັດຫາໃຜກໍບໍ່ເປັນສຸກ ມັນໂທຢູ່. ໂອ້ຍ. ໂອ້. ມີແຕ່ປິດອັນໂທລະສັບໄວ້. ບັດນີ້ເຮົາຂີ້ຄ້ານແຊັດຫາໄອ້ນິວ ປິດເຄື່ອງນອນເລີຍ. ປິດເຄື່ອງນອນເລີຍບໍ່? ເອົາ ດີແລ້ວ. ຄລິບໄວ້ປັດໃສ່ໄວ້ແລ້ວ ເຮົາຊິໃຫ້ເບິ່ງ ຄືກະເທີຍ. ເປັນຫຍັງ ເພິ່ນໄປເຊີໄພຣສ໌ເພື່ອນເພິ່ນບໍ່? ບໍ່. ເພິ່ນມາວັນເກີດບໍ່ ຫຼືຈັ່ງໃດ? ສົງໄສມາວັນເກີດແມ່ນ. ເພິ່ນວ່າຈັດຫຼັງຢູ່ບໍ່ເນາະ? ມື້ນີ້ເພິ່ນຍັງບໍ່ໄດ້ເຂົ້າມາຫາເຈົ້າບໍ່? ມື້ວານນີ້ເພິ່ນມາຢູ່ບໍ່ວານ? ໃຜ? ໄອ້ນິວຈ້ະ. ເອີ ມາເອົາເຄັກແລ້ວກໍເມືອ. ອໍ. ເຮັດຈັ່ງໃດເນາະ ເຮືອນກໍບໍ່ດີຄືວ່າແຫຼະ ບັດລັອກປະຕູກໍຄືແບບນີ້ແຫຼະນີ້. ວານນີ້ປາກະແຈຢູ່ໃນ ເກືອບເຂົ້າຫ້ອງບໍ່ໄດ້ ເກືອບໄຫ້ວານນີ້. ກະແຈເຈົ້ານະລຸ້ນບີບບໍ່? ບີບເອົາ. ຕ້ອງປ່ຽນກະແຈໂຕທີ່ວ່າເວລາເຈົ້າລັອກແລ້ວເຈົ້າໝູນກະແຈ ມັນຈັ່ງບໍ່ລືມກະແຈເດ້. ຖ້າເຈົ້າບີບຊີ້ ເຮົາຊິລືມກະແຈ. ຕ້ອງໃຊ້ແບບເວລາເຮົາຊິລັອກ ເຮົາກໍຕ້ອງໃຊ້ກະແຈໝູນເອົາ ມັນຈັ່ງບໍ່ລືມ. ກະແຈກໍບໍ່ແມ່ນເພແລ້ວຈັກກະແຈ. ຍັງ. ຍັງບໍ່? ແລ້ວໄປເຮັດແນວໃດຊະບັດນີ້ ຈັ່ງເຂົ້າໄດ້? ເອົາກ້ອນດິນຈີ່ມາທຸບເອົາ. ໃຊ້ງານຕໍ່ໄດ້ຢູ່ບໍ່? ໃຊ້ໄດ້ຢູ່ບໍ່ລະ? ໄດ້. ໄດ້ກໍແບບຊົ່ວຄາວນະ ເບິ່ງນີ້ເນາະ ແບບຄັນວ່າຊິນັ້ນດີດອກກໍບໍ່ໄດ້ດອກພີ່ນ້ອງເອີຍ. ຟັງແຕ່ນ້ອງເພິ່ນວ່າເອົາກ້ອນດິນຈີ່ທຸບກໍອອກ ຄືວ່າແລ້ວລັອກໂຕທີ່ວ່າມັນ ເຮົາບີບແລ້ວມັນບໍ່ຢາກອັນນີ້ປານໃດ ບໍ່ຢາກດີປານໃດ ມັນບໍ່ຄືໂຕທີ່ວ່າເຮົາລັອກດ້ວຍລູກກະແຈເນາະ ໂຕນັ້ນນະຊິໂອເຄຢູ່ພີ່ນ້ອງເອີຍ. FC ເພິ່ນຖາມມາວ່າ ອີຫຼ້າ ເຈົ້ານັ່ງຢູ່ນິ່ງໆໄດ້ຢູ່ບໍ່ ເພິ່ນວ່າ. ນັ່ງລົງເບິ່ງໃຫ້ເພິ່ນເບິ່ງຢູ່ອີຫຼ້າ ນັ່ງນິ່ງໆ ເຮົາບໍ່ເຮັດນີ້ເຮັດຫັ້ນ ອ່ະ ຊຶງໆ ອ່ະ ນິ່ງໆ ອ່ະ ນິ່ງໆ ອ່ະ ນິ່ງໆ ອ່ະ ຈັກ 2-3 ນາທີເນາະ ລອງເບິ່ງນ້ອງເພິ່ນຊິຢູ່ໄດ້ບໍ່ ພີ່ນ້ອງເອີຍ. ຫາຢູ່ບໍ່ໄດ້. ເວລາບຸກຄະລິກລາວເປັນແບບນີ້ເນາະ. ເວົ້າງ່າຍໆກໍນິໄສນ້ອງເພິ່ນເປັນແບບນີ້ ພີ່ນ້ອງເອີຍເນາະ. ເວົ້າແບບຄົນຍ່າງໄວວ່າຊັ້ນຊະ ຊິໃຫ້ມາຍ່າງຊ້າມັນເປັນໄປບໍ່ໄດ້. ແມ່ນເນາະ. ອັນນີ້ກໍແບບຊິນເນາະ ອີຫຼ້າເນາະ ແບບແມ່ນບໍ່? ຊິນເວລາເຮົານັ່ງຢູ່ນິ່ງ ບໍ່ເປັນ ບັດຢາກເຮັດນີ້ຢາກເຮັດຫັ້ນແມ່ນບໍ່? ກະດິກກະດອກ ກະດິກກະດອກເນາະ ທຳມະຊາດແມ່ນບໍ່? ນິໄສຂອງນ້ອງເອງ ພີ່ນ້ອງເອີຍເນາະ. ແລ້ວອັນ ໄດ້ໂທລະສັບແລ້ວ ໄດ້ແລ້ວບໍ່ເຟສອ້າຍນະ? ຍັງ. ຍັງບໍ່ໄດ້ບໍ່? ໂອ້ ຄັນມີອັນນີ້ຍັງວ່າໂທຫາ ເພິ່ນນັດກັບຂ້ອຍເດີ ເພິ່ນວ່າຢາກໄປມື້ວັນທີ 2 ທີ 3 ເພິ່ນວ່າ ແລະກໍເລີຍຖາມເພິ່ນວ່າ ໄປທີ 2 ທີ 3 ແມ່ນອ້າຍນັດໄປເອົາເງິນບໍ່? ເພິ່ນວ່າບໍ່ ຊິໄປຫາອ້າຍ ແລະຊິໄປເອົາເຟສບຸກຂອງອ້າຍ. ອໍ ບໍ່ອີຫຼະ ຈະໄດ້ເຟສຂອງອ້າຍ. ໄປຮອບສອງນະ ເຮົາຊິເວົ້າແນວໃດບາດ ສົມມຸດວ່າໄປ ເຂົ້າໄປຫາໂລດບໍ່? ເພິ່ນບໍ່ເກັບຄ່າພາສີບໍ່? ເພິ່ນເກັບຄ່າພາສີໃດ໋ ມີເງິນຈ່າຍເພິ່ນຢູ່ບໍ່? ເພາະວ່າມັນເປັນສວນນ້ຳແລ້ວ ເວລາຄົນເຂົ້າອອກກໍຕ້ອງຈ່າຍເງິນເນາະ. ຕອນທີ່ເຈົ້າໄປກິນນີ້ເດ້ຊະ? ບໍ່ໄດ້ຈ່າຍ ຂ້ອຍວ່າພານ້ອງມາຫາອ້າຍຊື່ໆ ບໍ່ແມ່ນມາຫຼິ້ນສວນນ້ຳ. ຂ້ອຍມາວຽກ ເຂົາກໍວ່າ ໂອ້ ເຂົາກໍປ່ອຍເຂົາໄປ. ອັນນີ້ເຮົາກໍວ່າເຮົາມາວຽກ ກໍເລີຍຖາມເພິ່ນວ່າ ອັນຜ່ານປະຕູນີ້ຕ້ອງເກັບເງິນນະບໍ່? ແມ່ນວ່າຊັ້ນ. ໂອ້ຍ ບໍ່ມີເງິນຈ່າຍໃຫ້ຊຸມເຈົ້າເດີວ່າ ຕ່າງເວົ້າຢອກເວົ້າຫົວສາວໆເພິ່ນຫັ້ນແຫຼະ. FC ຄອມເມັນມາຫຼາຍຢູ່ ໂອ້ຍ ສາວມຸກດາວັນເອີຍ ຫາໄມ້ມາຕີມາໃສ່ດີກວ່າ ວ່າຊັ້ນ ເນາະ. ວ່າກໍຕ້ອງໄດ້ຊື້ໄມ້ມາອີກເດ້ພີ່ນ້ອງເອີຍເນາະ. ໄມ້ກໍບໍ່ວ່າແຫຼະ ແປ້ນນ້ອງນີ້ມັນຫຼອກເບິດແລ້ວ. ແມ່ນ. ໄດ້ຍ່າງແຕ່ວ່າແບບຢູ່ໃນໆພີ້ລະ ຖ້າຢູ່ນອກກໍແບບວ່າຝົນຖືກນະ ມັນຫຼອກ. ສັງກະສີລາວກໍຊັດໄປພີ່ນ້ອງເອີຍເນາະ. ຄອນສັ່ນ ຄອນສັ່ນ ນ້ຳຢາດລົງມາ. ໄມ້ລາວກໍ ລາວທາບເອົາ ບໍ່ແມ່ນງ່າຍເດ້ອັນນີ້. ດອກໄຜ່ນະ ແຕ່ລຸ່ມນະ ເອົາມາຫ້ອຍພີ້ໄດ້ບໍ່ອີກລະເນາະ? ຂ້າງໆ ມັນສູງແດ່ເນາະ. FC ເພິ່ນກໍເປັນຫ່ວງ ແບບວ່າມັນຢູ່ຕ່ຳໂພດຫັ້ນລະເນາະ. ໂຍ ມີແຕ່ຄືເວົ້າຫັ້ນແຫຼະ ມັນບໍ່ຈັກຄົນອອກຄົນເຂົ້າເນາະ. ຄືຈະເວົ້າແທ້ ຈັກແມ່ນໃຜແມ່ນໃຜບໍ່ຮູ້ຈັກ ແບບມາ ບາງເທື່ອກໍ່ແບບ ກວນອັນນັ້ນຫັ້ນ ເວລາເຈົ້າບໍ່ຢູ່ຊິມາໝູນເອົາໄປໄດ້ແລ້ວ. ເອົາຂຶ້ນມາຫ້ອຍເທິງພີ້ເນາະ. ໝູນເຂົາກໍໝູນບໍ່ໄດ້ດອກ ໄຟຟ້າຊັອດເຂົາຕາຍ. ຊັອດ ໝູນບໍ່ໄດ້ ໄຟຟ້າຊັອດຕາຍວ່າຊັ້ນ. ເອົາວ່າເຮົາຖອດປັກໄປເດ້. ໂອ້ໂຫ ບໍ່ໄດ້ຖອດໄດ້ ກາງຄືນກໍສຽບໄວ້ຢູ່ເດ້. ບໍ່ ເວລາຍາມມື້ເວັນໃຊ່ ເວລາເຮົາຖອດ. ໂອ້ ຍາມກາງເວັນ. ເວລາເຮົາບໍ່ໄດ້ເປີດໄຟຊີ້ນະ. ກາງເວັນບໍ່ກ້າລະມັ້ງ ກາງເວັນ. ບາງເທື່ອຂີ້ມ້າເນາະ. ຫາວນອນວາບໆຢູ່. ອາດຈະນອນບໍ່ເຕັມອີ່ມເດ້. ຈັກໂມງກໍນອນຄືນນີ້? 1 ໂມງ. 1 ໂມງ ປາດທີໂທ. ຢາກນອນແຕ່ບໍ່ກ້ານອນປານໃດ. ແນວໃດກໍຍັງຢ້ານແບບວ່າຟັງເບິ່ງນະເນາະ. ແບບຟັງລະຫັດ ແຕ່ກໍຄືໄດ້ນອນແລ້ວແບບຊິບໍ່ຮູ້ເມື່ອຍເດ້ບາດນີ້. ແມ່ນໆ. ສົມມຸດເຈົ້ານອນຫຼັບນີ້ ກອກໆແກກໆນີ້ ຮູ້ເມື່ອຍຢູ່ບໍ່ອີ່ລະ? ບໍ່ໄດ້ຍິນ. ມິດຊ້ຳໂມຍ. ປາດໂທ້. ໃນຂະນະອ້າຍນິວ ຂະໜາດເຮົາໄປຫຼິ້ນຕອນນະ ມາ 2 ໂມງ ແບບອ້າຍນິວມາປຸກ ປີນປ່ອງອ່ຽມ ຍັງບໍ່ໄດ້ຍິນຊ້ຳ. ແບບວ່າພວກຢາກນອນນະ ເວົ້າຊັ້ນຊະເນາະ. ຄົນຫິວນອນເນາະ ກໍປົກກະຕິແຫຼະ ຄືວ່າແຫຼະ. ຢ່າວ່າແຕ່ນ້ອງເລີຍ ຂ້ອຍຄືກັນເດ້. ຄືກັນ ບາດເຮົາປົງຫົວຫຼັບແບບໃໝ່ໆນີ້ ບາງເທື່ອແບບເຮົາເມື່ອຍ ເຮົາເພຍຫຍັງຊີ້ພີ່ນ້ອງເນາະ ແບບຄັນໄດ້ນອນແລ້ວກໍ ໂອ້ ສ່ຳຕາຍໄດ້ ສ່ຳນີ້ກໍໄດ້. ຄືມາແບບນີ້ ຄືເຮົານີ້ກໍຍັງເມື່ອຍໄດ໋ ເມືອນີ້ກໍປະມານ 8 ໂມງ 9 ໂມງ ມັນຢາກຫຼັບ ຢາກເມື່ອຍໄດ໋ ເພຍໄດ໋. ແມ່ນ. ພວກເອື້ອຍນີ້ກໍເມື່ອຍຄືກັນໄດ໋ລະ. ເຈົ້າເຫັນນີ້ວ່າສະບາຍເນາະ ແຕ່ວ່າເມື່ອຍ ໃຊ້ສະໝອງ. ຄິດຕິວ່າ. ເອີ ຄິດ ແຕ່ຫັ້ນກໍຍັງເວົ້າຜິດຢູ່ເດ້. ມີສ່ວນເນາະ ຄິດບໍ່ທັນເດ້ຊະ. ສົ້ງຊື້ມື້ນັ້ນບໍ່ອີ່ຫຼ້ານີ້? ສົ້ງມື້ນັ້ນ ເສື້ອ ມື້ນັ້ນ ຂ້ອຍກໍຈື່ບໍ່ໄດ້ເນາະ. ຮັດເອັນຕິດ ສາມຊັ້ນກໍມາ. ແຕ່ລະຜູ້ບາງຄົນກໍວ່າແບບນ້ອງມີຜູ້ມີຫຍັງກໍວ່ານ້ອງອວບເນາະ. ນ້ອງອວບກໍມີ ອັນນີ້ທຳມະດາ. FC ວ່າຄືບໍ່ກິນເຂົ້າ ຖາມຍາມໃດກໍຄືບໍ່ກິນເຂົ້າ ເຂົ້າ ເພິ່ນວ່າ ເພິ່ນຖາມ ເພິ່ນກໍຖາມມາອີກເດ້ ຄືບໍ່ກິນເຂົ້າ ຄືຮູ້ສຶກແບບອວບໆ ເພິ່ນວ່າ ແບບຄົນໂຕເປເນາະ. ຄົນໂຕເປ. ໂຕເປເນາະ. ຮ້ອນບໍ່ບາດນີ້? ກໍຮີດລົງເດ້ ອົບຜິວບໍ່? ນຸ່ງເສື້ອຈັກໂຕນະ? ສອງໂຕ. ໂຕດຽວ. ໂຕດຽວ. ສະຫຼຸບແລ້ວຊິໄປຢູ່ບໍ່ນຳອ້າຍມື້ນີ້ຫະ? ຮະ? ໄປຢູ່ບໍ່? ບໍ່ຮູ້. ຖ້າໄປກໍຕ້ອງມີເງິນຜ່ານປະຕູພຸ້ນແຫຼະ ບາດນີ້ຮອບສອງເລີຍ. ຮະ? ເພິ່ນກະແບບວ່າຄະນິງຫ່ວງຫາທາງອ້າຍເດ້ພີ່ນ້ອງເອີຍ ເພາະວ່າໄປມື້ນັ້ນກະບໍ່ໄດ້ຂໍເນາະອີ່ຫຼະ ເພາະວ່າໂທລະສັບກະຍັງບໍ່ໄດ້ເນາະ. ບາດນີ້ລະມີທາງຜູ້ຫຼັກຜູ້ໃຫຍ່ ຊ່ວຍຊູອຸປະຖຳເຂົ້າມາຊື້ໂທລະສັບໃຫ້ນ້ອງເພິ່ນ ແລະ ບັດນີ້ທາງນ້ອງເດຢາກໄດ້ເຟສບຸກຈາກອ້າຍ ພໍໄດ້ເປັນນີ້ເປັນຫັ້ນເນາະ ພໍໄດ້ໂອ້ລົມ ຫຼືວ່າໄຖ່ຖາມກັນຫັ້ນລະ ພີ່ນ້ອງເອີຍ. ເອົາ ຄິດເບິ່ງດູ ຊິໄດ້ໄປບໍ່? ຖ້າໄດ້ໄປແລ້ວກໍແຈ້ງ FC ວ່າຊິໄດ້ໄປຫາອ້າຍບັດນີ້. ຖ້າບໍ່ໄດ້ໄປກໍບອກ FC ວ່າບໍ່ໄດ້ໄປ ເປັນມື້ໃໝ່. ບໍ່ຮູ້ ບໍ່ໄດ້ໄປ ບໍ່ໄດ້ໄປດອກ. ໂດຍ ຍັງຄາເບິ່ງງົວໃຫ້ ນີ້ ຄາເບິ່ງງົວ. ໂອ້ ຄົນໃນນີ້ເພິ່ນຝາກບໍ່ໃຫ້ເບິ່ງງົວບໍ່ອີ່ລະ? ໂອ້ ວ່າຊິໄປຫັ້ນແຫຼະ ພັດລາວບອກໃຫ້ເບິ່ງງົວ ກໍຢູ່ເບິ່ງກ່ອນ. ງົວຈັກໂຕນະ? ສອງ. ເບິ່ງງົວໃຫ້ເດີ ໃບເຕີຍ ຊິບໍ່? ແມ່ນ. ລາວໄປໃສ? ລຳນາ. ລາວກະ ໂອ້ ແລ້ວເຈົ້າລະເບິ່ງໃຫ້ລາວ. ເອົາ ບໍ່ໄດ້ໄປກໍບໍ່ໄດ້ໄປເນາະ ຖ້າໄປແລ້ວແຈ້ງ ບາດນີ້ແຈ້ງ FC ແລ້ວກໍແຈ້ງທຸກໆຄົນທີ່ວ່າມາຫາເຈົ້າ ເທື່ອເພິ່ນຮັບຮູ້ວ່າ ມື້ນີ້ໃບເຕີຍຊິໄປຫາອ້າຍ ແລ້ວກໍເພິ່ນຊິໄດ້ຮູ້ເດ້ວ່າເຮົາບໍ່ໄດ້ຢູ່ເຮືອນເນາະ. ແຕ່ເທື່ອເພິ່ນມາບັດ ໂອ້ຍ ມາຫານ້ອງໃບເຕີຍ ບັດບໍ່ໄດ້ຍິນອອກເວົ້າໃນຄລິບ ບັດມາບໍ່ເຫັນເຈົ້າຫັ້ນນາເນາະ ຫຼາຍຄູ່ຫຼາຍຄົນ ພີ່ນ້ອງເອີຍ. ຈັ່ງຊັ້ນລະ ຈັ່ງໃດກະບໍ່ມີຫຍັງຫຼາຍ ມື້ນີ້ທາງນ້ອງເພິ່ນວ່າບໍ່ໄປເນາະ ກະບໍ່ໄປ. ລຸ້ນກັນ ຖ້າໄປປ່ຽນໃຈແລ້ວກໍບອກໃໝ່ເດີ. ຈັ່ງໃດຄລິບນີ້ກໍຊິໄດ້ຂໍຈົບຄລິບພຽງເທົ່ານີ້ກ່ອນເນາະ ພີ່ນ້ອງເນາະ. ໃຫ້ນ້ອງເພິ່ນຫາກິນເຂົ້າກິນນ້ຳເດີອີ່ຫຼ້າເດີ. ເອົາ ສະບາຍດີ FC. ສະບາຍດີ. ໂດຍ ເນາະ ໂອເຄ ພີ່ນ້ອງເອີຍ ມື້ນີ້ກໍຄືມາໂອ້ມາລົມມາຫຼິ້ນນຳນ້ອງເພິ່ນຄືເກົ່າຄືເດີມເນາະ. ເພີ່ມເຕີມ ກໍມື້ນີ້ກໍໄດ້ຍິນຂ່າວບໍ່ດີຄືເກົ່າເນາະ. ເມື່ອຄືນນີ້ກໍມີທາງຜູ້ຊາຍວ່າຊັ້ນ ເຂົ້າມາກໍ່ກວນນ້ອງອີກແລ້ວ ພີ່ນ້ອງເອີຍເນາະ. ຈັກຊິວ່າຈັ່ງໃດ ເຮືອນຊານລານແປ້ນກໍບໍ່ດີປານໃດ ພີ່ນ້ອງເອີຍ. ຈັ່ງໃດກໍຊ່ວຍຊູອຸປະຖຳເນາະ ກົດໄລກົດແຊຕໍ່ໆໄປ ພີ່ນ້ອງເອີຍ. ເທື່ອມີທາງຜູ້ຫຼັກຜູ້ໃຫຍ່ມອງເຫັນເນາະ ຢາກຊ່ວຍທາງນ້ອງເພິ່ນສ້ອມແຊມ ຫຼືວ່າຕໍ່ເຕີມບ້ານຊ່ອງເນາະ ພີ່ນ້ອງເນາະ. ຈັ່ງໃດກໍຂໍຂອບບຸນຂອບຄຸນໄປທາງ FC ເບິດສຸຂຸສຸຄົນເດີ ທີ່ເຂົ້າມາເປັນກຳລັງໃຈ. ເບິ່ງຄລິບສາວນວນແລ້ວກໍຢ່າຂ້າມໂຄສະນາເນາະ ພີ່ນ້ອງເນາະ ເພື່ອມີກຳລັງໃຈສູ້ຕໍ່ທາງສາວນວນກໍໄດ້. ຈັ່ງໃດຄລິບນີ້ບໍ່ມີຫຍັງຫຼາຍ ເວົ້າຜິດເວົ້າຖືກຜິດພາດກັນໃດ ຂໍໂທດຂໍອະໄພ. ຈັ່ງໃດໄປແລ້ວເນາະ ຂໍກ່າວຄຳວ່າສະບາຍດີ.